ເອົາເນາະ ນີ້ກໍແມ່ນພາບບັນຍາກາດຂອງຝົນທີ່ຕົກຢູ່ທາງພາກໃຕ້ເນາະ ຢູ່ທາງແຂວງຈຳປາສັກເນາະ. ຝົນກໍມາຕາມນັດພີ່ນ້ອງ ວັນທີ 23 ເດືອນ 2 ປີ 2025 ເນາະ ກໍຖືວ່າຕົກຢ່າງຈົບງາມເນາະ ຊຸ່ມເຢັນເນາະ. ນີ້ຂໍຂອບໃຈເດີ ພາບຈາກລາວພັດທະນາເນາະ ຢືມພາບເພິ່ນມາເນາະ ເພາະວ່າຊ່າງໄຊກໍບໍ່ມີພາບມາປະກອບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ກໍຢືມພາບຈາກເພິ່ນມາເນາະ. ເອົາເນາະ ບາດນີ້ຊ່າງໄຊກໍຈະມາແຈ້ງເຕືອນເນາະ ສຳລັບແຂວງທີ່ຝົນຈະຕົກເປັນອັນດັບຕໍ່ໄປເນາະ ນັ້ນກໍຄືນັບຕັ້ງແຕ່ແຂວງຄຳມ່ວນຂຶ້ນໄປຫາແຂວງຊຽງຂວາງເນາະພີ່ນ້ອງ. ຄຳມ່ວນຫາຊຽງຂວາງ ຫາແຂວງຫົວພັນເນາະ. ດຽວຈະມາລົງລາຍລະອຽດເນາະ ວ່າຈະຕົກວັນທີເທົ່າໃດເນາະ ແລ້ວກໍຮອດເຂດໃດແດ່ເນາະພີ່ນ້ອງເນາະ. ເບິ່ງວິດີໂອໄປຕາມກັນເນາະ 23 24 24 ນີ້ ທາງພາກເໜືອນີ້ກໍແຮງເນາະ 24 ນີ້ ແຖວຫຼວງນ້ຳທາ ແລ້ວກໍຜົ້ງສາລີເນາະ ຫຼວງນ້ຳທາ ຜົ້ງສາລີນີ້ແຮງເນາະ ແລ້ວກໍຢູ່ຫວຽດນາມເນາະ ຫວຽດນາມແດ່ເນາະ. ສ່ວນວ່າຢູ່ທາງພາກໃຕ້ກໍອາດຈະບໍ່ຄ່ອຍຕົກປານໃດແລ້ວເນາະ. ພາກໃຕ້ນີ້ເປັນເດືອນໜ້າເດີ ບາດນີ້ເດີ ເປັນເດືອນຕໍ່ໄປເນາະ ເດືອນ 3 ພຸ້ນແຫຼະເນາະ. ຖືວ່າເດືອນ 3 ກໍໜັກພໍສົມຄວນໃນພາກໃຕ້ເນາະ ກໍປະມານວັນທີ 6 ທີ 7 ພຸ້ນແຫຼະພາກໃຕ້ເນາະ. ແຕ່ຕອນນີ້ມາແບບວ່າລົງເລິກເນາະ ພາກກາງຫາເໜືອນີ້ແຫຼະ. ຝົນຈະຕົກໃນວັນທີ 25 ນັ້ນກໍຄືມີແຂວງຄຳມ່ວນ, ແຂວງບໍລິຄຳໄຊ, ແຂວງວຽງຈັນ, ນະຄອນຫຼວງວຽງຈັນ, ເຂດພິເສດໄຊສົມບູນ ແລ້ວກະແຂວງຊຽງຂວາງ ແລ້ວກະແຂວງຫົວພັນເນາະ ຫົວພັນ ໂອ້ຍ ລີ້ນມັນພັນກັນພີ່ນ້ອງເນາະ. ບັນດາແຂວງທີ່ກ່າວມານັ້ນກໍຄືວ່າຝົນຈະໜັກເນາະພີ່ນ້ອງ. ຝົນຈະໜັກເນາະ ໃນວັນທີ 25 26 ເນາະພີ່ນ້ອງເນາະ. ສ່ວນວ່າຢູ່ທາງເໜືອສຸດເນາະ ຜົ້ງສາລີ ແລ້ວກະຫຼວງນ້ຳທາ ກໍຕົກຄືກັນເນາະພີ່ນ້ອງ ກໍຕົກຄືກັນເນາະ ວັນທີ 25 26 ເນາະ. ສະນັ້ນສຳລັບຊາວກະເສດຕະກອນເນາະ ຫຼືວ່າພໍ່ແມ່ພີ່ນ້ອງຊາວລາວເຮົາເນາະ ກໍກຽມຮັບໄມ້ຮັບມືກັນເນາະ ເພາະວ່າເບິ່ງຈາກວິດີໂອນີ້ມັນກໍຈະໜັກຢູ່ເນາະ. ສະຫວັນນະເຂດເຮົາຫາຍຫ່ວງເນາະ ຝົນບໍ່ມີພີ່ນ້ອງ ມິດຈ້ອຍ ສະຫວັນນະເຂດບໍ່ຮອດເນາະ ມີແຕ່ເໜືອສະຫວັນນະເຂດ ແລ້ວກໍໃຕ້ສະຫວັນນະເຂດເນາະ. ສ່ວນວ່າສະຫວັນນະເຂດທ້ອງຟ້າປອດໂປ່ງເນາະ ທ້ອງຟ້າປອດໂປ່ງເນາະພີ່ນ້ອງ ບໍ່ມີຝົນ. ລຸ້ນເອົາເດືອນໜ້າເດີ ສະຫວັນນະເຂດເດີເນາະ. ນີ້ເນາະ FC ທາງບໍລິຄຳໄຊກໍສົ່ງມາຫຼາຍເນາະ ແລ້ວກໍຄຳມ່ວນເນາະ ຖາມວ່າມື້ໃດຝົນຊິຕົກຢູ່ທາງບໍລິຄຳໄຊ ແລ້ວກໍຄຳມ່ວນເນາະ ເພິ່ນວ່າ ເພິ່ນຖາມເນາະ ກໍຄືວັນທີ 25 26 ເນາະ ກໍໄດ້ຕອບຄອມເມັນໄປແລ້ວເນາະ. ອັນນີ້ແມ່ນຝົນທີ່ມັນມາຕົກຫັ້ນນະເນາະ ຊ່າງໄຊກໍໄດ້ເລື່ອນໃຫ້ເບິ່ງ ແຖວໆໃກ້ຄຽງປະເທດເຮົາເນາະ ມັນກໍຕົກຫຼາຍຢູ່ເນາະ ໂດຍສະເພາະຢູ່ໄທ ທາງພາກໃຕ້ຂອງໄທນີ້ກໍຖືວ່າຝົນກໍຕົກຫຼາຍຢູ່ເນາະ ພາກໃຕ້ຂອງໄທເນາະ. ສ່ວນລາວເຮົາປະເທດບໍ່ໃກ້ທະເລກໍຕົກແດ່ຢູ່ເນາະຊ່ວງນີ້ ເຮົາບໍ່ມີທະເລເດ້ ເພື່ອຝົນຊິມາຮອດກໍໄກເຕີບເນາະ. ຝົນມັນກໍມາແຕ່ທະເລພຸ້ນແຫຼະພີ່ນ້ອງ ກໍພັດມາເລື້ອຍໆເນາະ ແລ້ວກໍມາຂຶ້ນຝັ່ງຂຶ້ນຫຍັງເນາະ. ນີ້ 25 ນີ້ກໍໜັກໂລດແຫຼະພີ່ນ້ອງ ເຂດໃດທີ່ຖືກສີເຫຼືອງນີ້ໜັກໂລດແຫຼະພີ່ນ້ອງເນາະ. ຖືວ່າກຽມຮັບໄມ້ຮັບມືຢູ່ພາກໃຕ້ນີ້ກໍ 25 ນີ້ມີຢູ່ເນາະ ກໍຢູ່ແຖວປາກຊ່ອງຄືເກົ່າຫັ້ນແຫຼະເນາະ 25 ນີ້ກໍ ຄັນໃຫ້ປອດໄພທີ່ສຸດ 27 ເປັນຕົ້ນໄປ ຫາວັນທີ 5 ເດືອນໜ້າ ແລ້ວແມ່ນຕາກມັນໂລດພີ່ນ້ອງ ບໍ່ເປັນຫຍັງ. ແຕ່ວ່າຊ່ວງນີ້ກໍຍັງອັນນັ້ນຢູ່ ພາກໃຕ້ກັນເນາະ ເຄິ່ງໆກາງໆຢູ່ເນາະ ເຄິ່ງໆກາງໆຢູ່ ກໍຕິດຕາມໄປນຳກັນເນາະພີ່ນ້ອງເນາະ. ເອົາ ສຳລັບຜູ້ໃດທີ່ເຂົ້າມາເບິ່ງຄລິບແລ້ວ ກໍຢ່າລືມກົດແຊເນາະ ເພື່ອແຈ້ງເຕືອນໃຫ້ໝູ່ຄູ່ ພໍ່ແມ່ພີ່ນ້ອງເນາະ ຫຼືວ່າຍາດພີ່ນ້ອງຂອງຕົນເອງເນາະ ໃຫ້ກະກຽມທ່ວງທັນກັບປາກົດການທາງທຳມະຊາດທີ່ມັນເກີດຂຶ້ນເນາະພີ່ນ້ອງ. ເຊັ່ນວ່າຜູ້ປູກມັນຕາກມັນກະເກັບກູ້ໄວ້ເນາະພີ່ນ້ອງ, ຮ້ານມັນທີ່ຮັບຊື້ມັນກະເອົາເຂົ້າໄວ້ໂກດັງເນາະພີ່ນ້ອງເນາະ. ສຳລັບສະຫວັນນະເຂດເຮົາກະບໍ່ມີຝົນເນາະພີ່ນ້ອງ, ຍອມລະ ສະຫວັນນະເຂດນີ້ປູກຕະໄຄແນວໃດກະຍັງບໍ່ມີຝົນຢູ່ເນາະ. ແຕ່ເບິ່ງຈາກ ອັນນ່າ ສັດສາວາສິ່ງເນາະ ມົດແດງໄຟມັນຂຶ້ນນີ້ ຄວາຍຄືວ່າຝົນຊິຕົກ ຍັງບໍ່ຕົກ ສະຫວັນນະເຂດ ມັນເຮັດໄວ້ຖ້າຈັກມື້ໃດຝົນຊິຕົກເນາະ ກໍຟັງເບິ່ງເນາະ. ກໍຊິປະມານນັ້ນເນາະ. ສະຫຼຸບກໍຄືວ່າ 25 26 ແຂວງທີ່ຝົນຈະຕົກກໍຄືແຂວງຄຳມ່ວນ, ແຂວງບໍລິຄຳໄຊ, ແຂວງວຽງຈັນ, ນະຄອນຫຼວງວຽງຈັນ, ເຂດພິເສດໄຊສົມບູນ ແລ້ວກະແຂວງຫົວພັນເນາະພີ່ນ້ອງ. ທາງເໜືອສຸດຂຶ້ນໄປກະຜົ້ງສາລີ, ຫຼວງນ້ຳທາເນາະພີ່ນ້ອງ. ນີ້ແມ່ນແຂວງທີ່ຄາດວ່າຝົນຈະຕົກໃນວັນທີ 25 26 ເນາະພີ່ນ້ອງເນາະ. ເອົາ ສຳລັບທ່ານໃດທີ່ເຫັນຄລິບນີ້ແລ້ວເນາະ ກໍຢ່າລືມກົດແຊໃຫ້ກັບພີ່ນ້ອງເນາະ ຊາວລາວຂອງພວກເຮົາໄດ້ຮັບຮູ້ຂ່າວສານນຳກັນຫຼາຍໆເນາະພີ່ນ້ອງເນາະ ເພື່ອເຕືອນກັນຫັ້ນແຫຼະ ແບບວ່າບໍ່ໃຫ້ມັນເກີດຄວາມເສຍຫາຍຕໍ່ ອັນນ່າ ບໍ່ວ່າຈະເປັນເຮືອນຊານບ້ານຊ່ອງ ຫຼືວ່າເຄື່ອງປູກຂອງຝັງ ຫຼືວ່າການກະເສດຫຍັງຕ່າງໆເນາະ. ໂດຍສະເພາະກໍແມ່ນຊາວສວນມັນເຮົາທີ່ຜູ້ທີ່ຕາກແຫຼະເນາະ ໄດ້ເກັບໄດ້ມ້ຽນໄວ້ໃຫ້ທັນເວລາເນາະ ເພື່ອບໍ່ໃຫ້ເກີດການເສຍຫາຍເນາະ ຫຼືວ່າຜູ້ທີ່ຊິຂຸດມັນກໍໂຈະໆກ່ອນເນາະ ເພາະວ່າມັນຈະຕາກບໍ່ໄດ້ຫັ້ນນະ ຫຼືແນວໃດປະມານນັ້ນເນາະ. ເອົາ ສຸດທ້າຍນີ້ ຊ່າງໄຊກໍຂໍຂອບອົກຂອບໃຈເນາະ ສຳລັບຜູ້ທີ່ກົດແຊ ແລ້ວກໍກົດໄລໃຫ້ເນາະ ແລ້ວກໍຜູ້ທີ່ເຂົ້າມາເບິ່ງຄລິບຈົນຈົບເນາະ. ເອົາ ສຸດທ້າຍບໍ່ມີຫຍັງຫຼາຍ ຂໍຂອບໃຈເດີ ໝົດສູ່ຜູ້ສູ່ຄົນ ເຈົ້າ ຂໍຂອບໃຈ.